ຊື່ທ້າວຈິນນູມົວ ທີ່ອາໄສຢູ່ແຕ່ບ້ານນອກຫ່າງໄກຈາກຕົວເມືອງ. ແຕ່ວ່າໄລຍະທາງຈາກບ້ານຂອງສອງອ້າຍນ້ອງໄປຫາຕົວເມືອງແມ່ນໃຊ້ເວລາຢູ່ມື້ໜຶ່ງຈຶ່ງຈະໄປຮອດ ໂດຍການຍ່າງຜ່ານພູຜາປ່າດົງ ເພາະວ່າສະໄໝນັ້ນຍັງລ້າຫຼັງ ບໍ່ມີທັງລົດໃຫຍ່ ແລະ ລົດຂີ່. ຢູ່ໃນຊ່ວງເວລານັ້ນ ກໍເປັນໄລຍະທີ່ຈະເປີດການຮຽນທົ່ວບ້ານທົ່ວເມືອງ. ແຕ່ວ່າການປາກເວົ້າຂອງສອງອ້າຍນ້ອງແມ່ນຍັງບໍ່ທັນໄດ້ດີປານໃດ. ດັ່ງນັ້ນ, ສອງອ້າຍນ້ອງກໍໄດ້ປຶກສາກັນ ແລະ ຕົກລົງວ່າຈະເດີນທາງໄປຮຽນຢູ່ໃນຕົວເມືອງ. ຢູ່ມາມື້ໜຶ່ງ, ເຊິ່ງເປັນມື້ທີ່ສອງອ້າຍນ້ອງຈະເດີນທາງໄປຮຽນຢູ່ໃນຕົວເມືອງ, ທ້າວຈາວບືກໍໄດ້ຕື່ນແຕ່ເຊົ້າໆ ແລ້ວໄປຫາທ້າວຈິນນູມົວ. ຢູ່ເຮືອນບໍ່? ໂອ້ຍ ໃຜເນາະ ມາເຊົ້າແທ້. ເອົ້າ ເປັນເລື່ອງມື້ວານນີ້ແຫຼະວ່າເນາະ ຢູ່ເຮືອນບໍ່? ໂອ້ ຫາເລື່ອງນີ້ ບ້ານນີ້ກໍຄືໄປເຊົ້ານີ້ມາ. ໂອ້ຍ ມັນໄປຮອດກ່ອນ ໄປກ່ອນທາງໜຶ່ງເລີຍ. ໂອ້ຍ ເຫັນໄປພໍ ໄປ ຫາເລື່ອງ ໄປແລ້ວ ທາງໜຶ່ງ ໜຶ່ງ ກ່ອນແລ້ວ. ໂອ້ຍ ຮອດແລ້ວ ເອີ ຮອດແລ້ວ. ເອີ ໄປ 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 ໄປ. ສອງອ້າຍນ້ອງກໍໄດ້ເດີນທາງໄປ ເຊິ່ງໄລຍະທາງທີ່ສອງອ້າຍນ້ອງຢູ່ຫຼັງຖຽງນາ. ໃນຂະນະນັ້ນ ຜົວເມຍຂີ້ລັກທີ່ອາໄສຢູ່ໃນໝູ່ບ້ານແຫ່ງນັ້ນ ໄດ້ອອກມາລັກໄກ່ຢູ່ຄອກແກະຂອງຜົວເມຍທີ່ເປັນເຈົ້າຂອງຟາມ. ໃນເວລານັ້ນ ສອງອ້າຍນ້ອງກໍໄດ້ເດີນທາງມາຮອດແລ້ວ ແຕ່ບັງເອີນ ສອງອ້າຍນ້ອງກໍຫຼຽວໄປເຫັນໄກ່. ເຂົາລັກໄກ່ ໜັກຄືວ່າເຂົາລັກໄກ່ເດ້. ຄັນວ່າລັກໄກ່ນີ້ເວົ້າແນວເດີ